ມາມື້ນີ້ເດີພີ່ນົກເດີ ມື້ນີ້ມາຮອດເຮືອນແລ້ວ ພໍດີໄປເອົາເງິນມາ ເງິນພີ່ນົກໂອນໃຫ້ຫັ້ນແຫຼະ. ເດ້ເຮືອນເພິ່ນ ອັນນີ້ລູກຊາຍ ລູກຊາຍເພິ່ນແຫຼະ ເຫຼືອຄົນດຽວ ຢູ່ນຳກັນສາມຄົນ. ອັນນີ້ແຫຼະ ແບບນີ້ ເອີຍ ລະນີ້ຕາ ໄວ້ມານີ້ພໍ່ເຖົ້າ. ອັນນີ້ແຫຼະ ແບບນີ້ເດີພີ່ນົກເດີ ອັນຄົນນີ້ ເງິນຂອງຄົນ FC ຂ້ອຍເປັນຄົນໄທເນາະ ເພິ່ນມາເບິ່ງຄລິບ ເຫັນຍ່າກັບປູ່ເລີຍມານັ່ງນຳຕະຫຼອດ ເຂົາເລີຍອີ່ຕົນ ເຂົາເລີຍໂອນເງິນມາໃຫ້ 300,000 ປາຍ 330,000 330,000 ໂອນເງິນມາໃຫ້ ສະບາຍດີປີໃໝ່ ເຂົາວ່າ ມາສະບາຍດີກັບປູ່ກັບຍ່າ ວ່າມາໃຫ້ປູ່ກັບຍ່າໄປໃຊ້ ຊື້ຢູ່ຊື້ກິນ ຊື້ອັນໃດກໍແລ້ວແຕ່ແຫຼະ. ໂອ້ ຂອບມົກຂອບໃຈ ແລະເຮີອັນນີ້ ມີແຮງຢູ່ເຖົ້າຢູ່ແກ່ ອາຍຸໝັ້ນຍືນເດີ. ແນວນີ້ອັນແມ່ ແລະເຮີອວຍພອນໃຫ້ເພິ່ນນຳ ອັນ ພີ່ນົກວ່ານັ້ນ ຊື່ລູກນົກ ແມ່ກໍເອີ້ນວ່າລູກນົກ ຄົນຢູ່ໄທພຸ້ນແຫຼະ. ຄົນໄທໂອນມາໃຫ້ວ່າ ຂອບໃຈເພິ່ນນຳ ວ່າອວຍພອນໃຫ້ເພິ່ນນຳ ສະບາຍດີປີໃໝ່ເພິ່ນນຳ. ວ່າແມ່ ວ່າແລ້ວແມ່ບໍ່ຮູ້ວ່າ ວ່າ ກໍວ່າພາສາລາວນີ້ແຫຼະ ວ່າລູກນົກເອີຍ ວ່າເຂົາ ແມ່ນອົງນີ້ອົງໜຶ່ງ ແມ່ນ ລູກນົກເອີຍ ສະບາຍດີປີໃໝ່ ສະບາຍດີປີໃໝ່ ຕະຫຼອດປອດໄພ ເຮົາຢູ່ດີມີແຮງ ຢູ່ເຖົ້າຢູ່ແກ່ເນີ. ລູກນົກເອີຍ ນົກເອີຍ ລາວເປັນໝໍ ລາວເປັນພະຍາບານກະສຽນ ລາວແບບລາວກິນບຳນານແລ້ວຫັ້ນນະ ລາວເລີຍອອກມາຢູ່ເຮືອນແລ້ວ ລາວເຫັນຄລິບ ເຫັນຄລິບທີ່ວ່າຂ້ອຍມາຖ່າຍນຳ ມາຖ່າຍເອົາ ອັນ ເລັກຕາຊອຍມາໃຫ້ກິນມື້ວານ ລາວເຫັນ ມື້ຄືນລາວລະແຊັດມາບອກວ່າ ຝົນເອີຍ ວ່າດຽວຊິໂອນເງິນຄ່າສະບາຍດີປີໃໝ່ໃຫ້ເພິ່ນແດ່ ຊື້ຢູ່ຊື້ກິນຈັກເລັກນ້ອຍໆ ວ່າ ມາສະຫວັດດີປີໃໝ່ເພິ່ນວ່າ ກໍເລີຍລາວໂອນມາໃຫ້ມື້ຄືນ ໃຫ້ເພິ່ນເດ້ ຢູ່ດີມີແຮງ ເອີ ຢູ່ດີມີແຮງ ລູກນົກເອີຍ ໃຫ້ຢູ່ເຖົ້າຢູ່ແກ່ ອາຍຸໝັ້ນຍືນ ຫາເງິນຫາຄຳໃຫ້ໄດ້ໃຫ້ໝານຕໍ່ໄປ ຄຳ ເງິນຄຳລຳແກ້ວ ແລ້ວກໍຄືໂຊກຄືໝານ ຄືຮັກຄືແພງ ຄືຫຼາຍຄົນເຫັນດີນິຍົມນຳ ຄືຢູ່ເຖົ້າຢູ່ແກ່ ຄືຫຼາຍກວ່ານີ້ ຫຼາຍກວ່ານີ້. ອັນນີ້ພໍ່ລາວກໍ ລາວຢືນຍ່າງປົກກະຕິບໍ່ໄດ້ ລາວຫຼັງກົງແລ້ວ. ແມ່ເຖົ້າລາວກໍຕາເສຍເບື້ອງໜຶ່ງ ແມ່ເຖົ້າລາວກໍໄດ້ ເສຍຕາເບື້ອງໜຶ່ງ. ລູກລາວກໍຍັງໂສດຢູ່ເດີ ລູກລາວນີ້ກໍໄດ້ ຍັງໂສດຢູ່ເດີນີ້ກໍໄດ້ ໂສດມາຕະຫຼອດ ບໍ່ເຄີຍໄດ້ສ້າງຄອບຄົວ. ເຂົາຊິຄຸຍໄດ້ລະ ຕິດດອກຢາງໄດ້. ນັ້ນແຫຼະ ເອົາ ກໍເປັນວ່າສ່ຳນີ້ເນາະ ແມ່ ອັນ ພີ່ນົກເນາະ ເອົາເປັນວ່າຂອບໃຈແທນແມ່ໆລາວເດີ. ຂໍໃຫ້ພີ່ນົກ ອັນ ປີໃໝ່ຟ້າໃໝ່ ໃຫ້ສຸຂະພາບແຂງແຮງ ບໍ່ວ່າຈະເຮັດອີ່ຫຍັງກໍຂໍໃຫ້ແມ່ນົກ ອັນ ພີ່ນົກ ຂໍໃຫ້ຈະເລີນຮຸ່ງເຮືອງໄປເລື້ອຍໆ. ຂອບໃຈຫຼາຍໆເດີ ທີ່ວ່າຊ່ວຍປູ່ກັບຕາ ຍ່າກັບຕານີ້ເນາະ. ເປັນສະພານບຸນຕໍ່ໃຫ້ລະເດີ ພີ່ນົກເດີ ມາຝາກຮອດມືຮອດຕີນ. ລອງນັບເບິ່ງດູ ຄົບບໍ່ 330,000? ລອງນັບເບິ່ງດູ ສາທຸ ນັບເບິ່ງດູ. ຫາເງິນຫາຄຳໄດ້ປະມານ 100,000 500 ບາດ ເພິ່ນຝາກ 200,000 300,000 ເອົາເປັນເບີເອົາເລີຍແມ່ 310,000 ແລ້ວເອົາໄປ ເທົ່ານີ້ນຳ ອັນນີ້ ນີ້ 340,000 ເອີຍ 320,000 ເອີຍ ຄົບເນາະ. 330,000 ໂອເຄ ພີ່ນົກ ຂອບໃຈເດີ ພີ່ນົກເດີ ຝາກມາໃຫ້ເພິ່ນແລ້ວເດີ. ໂອເຄ ຂອບໃຈເດີ ຂອບໃຈ ລູກນົກເອີຍ. ລູກເອີຍ ພໍ່ເຖົ້ານີ້ເຖົ້າແກ່ແລ້ວ ບໍ່ຮູ້ໄປເກເນືອ ບໍ່ຮູ້ຫາເງິນຫາຄຳ ຫາເງິນຫາຄຳເມື່ອໃດຢູ່ໝານຕໍ່ໄປ. ໂດຍ ໂດຍ ຈົບຄລິບສ່ຳນີ້ເດີ.